ເຊິ່ງວ່າແຂວງຫົວພັນໄດ້ຈັດງານສັບປະດາແຫ່ງຊາດ ເພື່ອຕ້ານຄວາມປອດໄພທາງດ້ານທ້ອງຖະໜົນປະຈຳປີ 2025 ຂຶ້ນ ພາຍໃຕ້ຫົວຂໍ້ ຖະໜົນເພື່ອຊີວິດ, ຂັບລົດຊ້າ, ຊີວິດຍືນຍາວ. ງານດັ່ງກ່າວໄດ້ຈັດຂຶ້ນທີ່ສວນມິດຕະພາບຫົວພັນ ເຖັງຮົວ ໂດຍການເຂົ້າຮ່ວມເປັນປະທານຂອງທ່ານ ພອນສຸກ ອິນທະວົງ ຮອງເຈົ້າແຂວງແຂວງຫົວພັນ, ປະທານຄະນະກຳມາທິການດ້ານຄວາມປອດໄພທາງຫຼວງຂັ້ນແຂວງ, ມີບັນດາພະແນກການຄຸ້ມຄອງ, ພະນັກງານລັດຖະກອນ, ຄູອາຈານ, ນ້ອງນັກຮຽນ ແລະ ພໍ່ແມ່ປະຊາຊົນພາຍໃນເທດສະບານເມືອງຊຳເໜືອເຂົ້າຮ່ວມ. ໃນພິທີ, ທ່ານ ຮຸ່ງອະລຸນ ບຸນທະເມືອງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຫົວພັນ, ຮອງປະທານກຳມາທິການດ້ານຄວາມປອດໄພທາງຫຼວງຂັ້ນແຂວງ ໄດ້ລາຍງານກ່ຽວກັບງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2025 ເຊິ່ງປີນີ້ຈັດຂຶ້ນພາຍໃຕ້ຫົວຂໍ້ ຖະໜົນເພື່ອຊີວິດ, ຂັບລົດຊ້າ, ຊີວິດຍືນຍາວ. ຈາກນັ້ນ, ທ່ານໄດ້ຍົກໃຫ້ເຫັນຄວາມເສຍຫາຍຈາກອຸບັດຕິເຫດຕາມທ້ອງຖະໜົນ ແມ່ນຈະມີການເກີດຂຶ້ນຢ່າງມະຫາສານໃນທົ່ວໂລກ, ປີໜຶ່ງມີຜູ້ເສຍຊີວິດເຖິງ 1 ລ້ານກວ່າຄົນ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄິດສະເລ່ຍມີຜູ້ເສຍຊີວິດປະມານປີລະ 1,000 ກວ່າຄົນ ແລະ ສະເພາະແຂວງຫົວພັນ ໃນປີທີ່ຜ່ານມາມີອຸບັດຕິເຫດເກີດຂຶ້ນ 90 ກວ່າລາຍ, ມີຜູ້ເສຍຊີວິດ 23 ຄົນ, ມູນຄ່າການເສຍຫາຍ 4.7 ຕື້ກວ່າກີບ. ອົງການສະຫະປະຊາຊາດໄດ້ກຳນົດມາດຕະການປ້ອງກັນ ແລະ ແກ້ໄຂໂດຍມີຫ້າເສົາຄ້ຳຄື ໂຄງລ່າງຄົມມະນາຄົມຂົນສົ່ງປອດໄພ, ພາຫະນະປອດໄພ, ຄົນໃຊ້ລົດໃຊ້ຖະໜົນປອດໄພ, ການກອບກູ້ຊີວິດ, ການເກີດອຸບັດຕິເຫດ ແລະ ສຸດທ້າຍ ການຄຸ້ມຄອງຄວາມປອດໄພ, ເຊິ່ງລວມມີການໂຄສະນາເຜີຍແຜ່ປູກຈິດສຳນຶກ, ການປະຕິບັດກົດໝາຍ ແລະ ງານສັບປະດາຄວາມປອດໄພ. ນອກຈາກນີ້, ຜູ້ເຂົ້າຮ່ວມຍັງໄດ້ຍ່າງມາລາທອນເພື່ອສຸຂະພາບ, ເພື່ອການໂຄສະນາຄວາມປອດໄພທາງທາງຫຼວງ, ຮັບຊົມລະຄອນເວທີຖາມຕອບຄວາມຮູ້ກ່ຽວກັບລະບົບການສັນຈອນທາງບົກຕື່ມອີກ.